ມີແຕ່ຂອງໄທເບິດບໍ່ນີ້ ຫຼືວ່າຂອງຈາກເກົາຫຼີ ກໍຍັງມາຈາກ ມັນກໍບໍ່ແມ່ນຂອງໄທ ມັນກໍເປັນຂາຍໃນປະເທດໄທນີ້ແຫຼະ. ອໍ ນີ້ໆ ລົດມັນກໍຂອງຢູໂຣ. ອັນນີ້ກໍໜ້າຮັກເນາະພີ່ນ້ອງເນາະ ລົດສະເພາະເປັນທາງດ່ວນນີ້ແຫຼະພີ່ນ້ອງ. ບ່າວສົມໝາຍກັບທາງດ່ວນນີ້ມັກໆ ພີ່ນ້ອງເອີຍ. ເປັນທາງດ່ວນບໍ່ໄດ້ເມືອບ້ານເລີຍ ລົດຕິດຢູ່ທາງລ່າງ ເປືອງຄ່ານ້ຳມັນ. ເນາະ ເນາະ ພີ່ນ້ອງ ເບິ່ງບັນຍາກາດ ພາເບິ່ງທາງດ່ວນ ເບິ່ງວ່າມັນຫຼຽນບາດ ໂອ້ຍ ອັນນີ້ແມ່ນ ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ ມື້ນີ້ພົບພໍ້ກັບບ່າວສົມໝາຍແລະພີ່ນ້ອງ ຢູ່ບົນທາງດ່ວນຄືເກົ່າເນາະພີ່ນ້ອງເນາະ. ໃຫ້ເບິ່ງຮອບໆວ່າຕຶກສູງ ຕຶກໃຫຍ່ ເບິ່ງດູຕຶກອັນນີ້ ຄ້າຍກວ່າແບບວ່າຊັ້ນ ຄ້າຍກວ່າຮັງນົກນະ ຮັງນົກແອ່ນເນາະ. ຈັກໜ່ອຍເຮົາກໍບິນກັບຄືນທາງ ໂອ້ຍເນາະ ກໍບໍ່ໄດ້ວ່າ ຄອນໂດ ຄອນໂດເນາະ ຄອນໂດສຸພາໄລເນາະພີ່ນ້ອງເນາະ. ເບິ່ງລົດຫຼູແຕ່ລະຄັນເນາະພີ່ນ້ອງເນາະ. ບ່າວສົມໝາຍມາເຫັນລົດຮຸນໄດ ມັນຊິຄືກັນບໍ່ກັບລົດຮຸນໄດມະນຸດທຳ? ອັນນີ້ຮຸນໄດ ລົດບ້ານເຮົາສ່ວນມາກຊິເປັນລົດເກັງ ລົດຕູ້ເດ້. ບໍ່ ຂອງບ້ານໂຕເປັນແນວໃດ? ລົດຮຸນໄດຕາໂລເປັນແບບກະບະ ແບບລົດນີ້ເດ້ ກະບະຄືລົດໄອ້ກະບະທົ່ວໄປນີ້ນະ. ລົດຄອບຫົວກົມນີ້ບໍ່ໄດ້ນີ້. ແມ່ນ. ເອົາບໍ່ ບໍ່ເປັນລົດເກັງຕິບໍ່? ແຕ່ວ່າເຫັນວ່າລົດຮຸນໄດນ້ອຍໆ ທີ່ເຂົາຂັບຢູ່ນຳ ເຂົາສົ່ງນ້ຳຄົງນ້ຳແຂງຫຍັງແບບນີ້ນະ. ບໍ່ມີແນວນັ້ນຕິ? ບໍ່ມີເປັນລົດເກັງບໍ່? ບໍ່ມີເປັນລົດເກັງເລີຍ ຮຸນໄດ. ອໍ ເປັນລົດບັນທຸກ. ເປັນລົດບັນທຸກ. ອໍ ມັນຫົວນ້ອຍໆ ມົນໆ ຂາວໆ ຕັດເຮັດມີຊົງເລັກຈັ່ງຊີ້. ແມ່ນ. ນີ້ໆໆ ຮຸນໄດບ້ານເຮົາ. ອັນນີ້ຄືລົດຮຸນໄດບໍ່ ຄັນສີຂາວນີ້ເນາະພີ່ນ້ອງເນາະ. ປາດ ກັບລົດຕູ້ ນີ້ພາກ ບ່າວສົມໝາຍພາກໄປເຖິງມະນຸດທຳເນາະ. ນີ້ເບິ່ງເອົາ ຮູບຊົງລົດຮຸນໄດປະເທດເພິ່ນ ບໍ່ຄືກັບລົດຮຸນໄດມະນຸດທຳ. ໂອ້ ນີ້ແຫຼະລົດແຕ່ລະຄັນ ແຕ່ລະຄັນມີທຸກຍີ່ຫໍ້ເນາະ. ນີ້ນະ ຜົມຢາກຮູ້ວ່າລົດອັນນີ້ມັນຍີ່ຫໍ້ຫຍັງພີ້ນີ້? ເທສລາ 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 ພຸ້ນເດີພີ່ນ້ອງ. ອັນນີ້ຍັງບໍ່ຫຼູເດ້ນີ້ເນາະ. ພຸ້ນ ອັນໜຶ່ງນີ້ມິນິຄູເປີ ທາງໜ້າ ໂອ້ ປີກນົກ. ໂອ້ ອັນນີ້ນີ້ວີໂກ້ ແຕ່ບ້ານໂຕນີ້ຂອງແທ້ເລີຍເຫັນບໍ່? ຂອງແທ້ເລີຍນີ້ ວີໂກ້ບ້ານຜົມ. ມີໃຜຂັບນີ້ ຫ້ອຍແອວນີ້ ຕ່າງລ່າງນີ້ຄັກ. ໂອ້ຍ ນີ້ໆໆໆ ຄັນຫຍັງນີ້? ນີ້ໆໆ ບີເອັມນະຄັບນີ້. ອໍ ນີ້ພີ່ນ້ອງ ບີເອັມໄວລຸ້ນເນາະ ໄວລຸ້ນມີເງິນ ມີເງິນເພິ່ນມັກຂັບ. ມັນເທ່ ມັນເປັນປະເພດ ອັນນີ້ຄືບີເອັມເນາະພີ່ນ້ອງ. ແກ່ຄືເບັນນະ ເບັນມັນຊິປະເພດ ໂອ້ ຄົນມີຖານະ ມີ ເຫັນບໍ່ນີ້? ລົດກະບົງກະບະແຕ່ລະໃນບ້ານເພິ່ນນີ້ ອັນນີ້ກໍຄື ອັນນີ້ຂຶ້ນທາງດ່ວນນີ້ ຖ້າມີຄົນນັ່ງທ້າຍບໍ່ມີກະບະຄອບ ເຂົາບໍ່ໃຫ້ຂຶ້ນ ແລ້ວກໍຈັບເດີ. ອໍ ອັນນີ້ເພິ່ນມີກະບະ ເພິ່ນມີຫຼັງຄາຄອບເລີຍ ມີຫຼັງຄາກໍເລີຍຂຶ້ນໄດ້ແມ່ນ ບໍ່? ເລີຍໄດ້ນັ່ງຫຼັງ. ອໍ ຫຼາຍຍີ່ຫໍ້ເນາະ ພຸ້ນ ແຕ່ລະຍີ່ຫໍ້ບໍ່ຄືກັນເດ້ພຸ້ນ. ຮອນດ້າ ຊິຕີ ອັນນີ້ຫຍັງອັນນີ້? ນີ້ໆ ໂຕໂຍຕ້າ. ໂອ້ ທີ່ວ່າມັນເປັນຫ່ວງເປັນຫ່ວງເຂົາວ່າ ມີແຕ່ລົດໂຕໂຍຕ້າ ມີແຕ່ຂອງເກົ່າໆ ເພິ່ນວ່າ. ໃໝ່ໆ ເປັນແຄມຣີ ພຸ້ນ ໂຕໂຍຕ້າອັນພາດ ລົດຕູ້ຄັນລະລ້ານກວ່າ. ໂຕນີ້ບໍ່? ນີ້ດຳໆ ໂອ້ ນີ້ເນາະ ຄັນລະລ້ານ ຄັນລະເກົ່າໆ ຈັ່ງໃດ. ອໍ ນີ້ຍັງບໍ່ຫຼູເດ້ນີ້ ຄັນລະລ້ານ. ຕາຍ ປະມູນພ້ອມກັນ ບໍ່ໄດ້ສ່ຳເຄິ່ງໜຶ່ງຂອງລົດຮຸນໄດບ້ານມະນຸດທຳ. ວ້າ ສະຕາດມືຄືສະຕາດມືຄືສະຕາດຂາ ບ້ານມະນຸດທຳ. ສົງໄສໄດ້ສະຕາດແບບວ່າແກງເອົາແບບລົດໄຖນີ້ນະ. ມືໜຶ່ງບິດອັນຄັນເລັ່ງໄວ້. ມືໜຶ່ງຈັບວາວ ມືໜຶ່ງຈັບວາວ ຕັບໆໆໆໆ ໂອ້ ເອົາໜ້າ ແທມ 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 ແທມ. ອັນນີ້ກໍຟ້າວຢູ່ເດ້ນີ້. ບໍ່ຟ້າວນີ້ ຟ້າວດຶງອອກນີ້ ອັນນີ້ເຕະກັນ ນີ້ເບັນກັບເບັນ. ອໍ ອັນນີ້ເບັນ ເບັນ. ໂອ້ ພີ່ນ້ອງ ປາດໂທ້ ຫຼາຍຍີ່ຫໍ້ອີ່ຫຼີເນາະ ລົດຢູ່ປະເທດໄທນີ້ເນາະ. ມີແຕ່ຂອງໄທເບິດບໍ່ນີ້ ຫຼືວ່າຂອງຈາກເກົາຫຼີກໍຍັງມາຈາກນີ້? ມັນກໍບໍ່ແມ່ນຂອງໄທ ມັນກໍເປັນຂາຍໃນປະເທດໄທນີ້ແຫຼະ. ອໍ ນີ້ໆ ລົດມັນກໍຂອງຢູໂຣ. ອັນນີ້ກໍໜ້າຮັກເນາະພີ່ນ້ອງເນາະ ລົດສະເພາະຂຶ້ນທາງດ່ວນນີ້ແຫຼະພີ່ນ້ອງ. ບ່າວສົມໝາຍກັບທາງດ່ວນນີ້ມັກໆ ພີ່ນ້ອງເອີຍ. ຂຶ້ນທາງດ່ວນບໍ່ໄດ້ເມືອບ້ານເລີຍ ລົດຕິດຢູ່ທາງລ່າງ ເປືອງຄ່ານ້ຳມັນ. ພຸ້ນເນາະ ພຸ້ນເນາະ ພີ່ນ້ອງ ເບິ່ງບັນຍາກາດ ພາເບິ່ງທາງດ່ວນ ເບິ່ງວ່າມັນຫຼຽນບາດ ໂອ້ຍ. ອັນນີ້ແມ່ນ ບໍ່ແມ່ນເມືອງທອງນີ້ນະ ບໍ່ແມ່ນໂຊຣູມລົດເດ້. ບໍ່? ທາງດ່ວນກັບລົດຕິດ. ໂອ້ ຜົມຄິດວ່າໂຊໂຣມລົດ. ບໍ່ແມ່ນ ບໍ່ແມ່ນຄັບ ລົດຕິດກັບເລີກງານກັບເຂົາເມືອບ້ານຄັບ. ລົດຕິດ. ແມ່ນ ນັ້ນພຸ້ນ ເຈົ້າເບິ່ງວ່າພຸ້ນ ເປັນສາກ ເປັນ ອັນນີ້ຖະໜົນນີ້ຍັງວົນໄປວົນມາຢູ່ນີ້ ນີ້ ທາງດ່ວນວ່າຫຼຽນບາດ ແຕ່ກົມມັນເປັນຢູ່ນີ້. ໂອ້ ຖະໜົນຫຼຽນບາດເດ້ນີ້. ມັນເຕັງ ເຕັງ ນົກຍັງຢືນງົງເນາະ ກູຢູ່ສູງບໍ່ແຮງແລ້ວ ຍັງຂຶ້ນມາຫາໄດ້ຢູ່ ວ່າ ຍັງງົງຢູ່. ຄິດເບິ່ງເນາະ ທາງດ່ວນເພິ່ນຄວາມສູງເກືອບເປັນຕຶກ 10 ຊັ້ນ 20 ຊັ້ນເນາະ. ນົກຍັງງົງ. ສູງຄັກອີ່ຫຼີ ປາດ ພີ່ນ້ອງເອີຍ ເບິ່ງເອົາ ເກືອບເທົ່າກັບຕຶກນີ້ທາງດ່ວນນະ. ອໍ ເບິ່ງເອົາພີ່ນ້ອງ ຄວາມສູງ ຄວາມໃຫຍ່ ຄວາມຈະເລີນ ຄວາມພັດທະນາຂອງເພິ່ນເນາະ. ວ້າ ນີ້ເບັນ ເຫັນບໍ່? ໂອ້ ເບັນ ມັນກໍມີແຕ່ລະລຸ້ນ ເຫັນບໍ່? ບໍ່ຄືກັນ ມີແຕ່ລະລຸ້ນ ແຕ່ລະລຸ້ນ. ຖ້າປ້າຍນີ້ກໍເປັນປ້າຍປະມູນ. ອໍ ເບັນສວຍງາມ ເຫັນບໍ່? ອັນນີ້ຄັນເຫຼືອງໆ ອັນນັ້ນອີກ. ອັນນີ້ກໍ BM ໃສ່ກັນເລື່ອງເລີຍ. ບໍ່ໄດ້ ໂອ້ ອັນນີ້ ອັນນັ້ນກໍ BM ຕົວະຄັບ. BM ບໍ່ນະ? ເບິ່ງສັນ ເບິ່ງມັນ ຍີ່ຫໍ້ມັນ ເບິ່ງປ້າຍມັນ ສັນຍະລັກຂອງເຂົາ. ເພິ່ນຄືຊິເງິນຫຼາຍເນາະ ຊື້ແຕ່ລົດຫຼູໆມາແລ່ນໂຊກັນເນາະ. ຄວາມມັກນຳ. ຄວາມມັກແບບວ່າມັກໃຜມັກມັນເນາະ. ມີເງິນແດ່ຈັ່ງຊິໄດ້ລົດພວກນີ້ໄດ້. ອໍ ເພາະຄ່າສ້ອມບຳລຸງມັນແພງ. ແມ່ນ. ຈັ່ງລົດພວກຍີ່ປຸ່ນ ໂຕໂຍຕ້າ ພວກອີຊູຊູ ອີຫຍັງພວກນີ້ ມັນກະ ມັນຮ້ານສ້ອມທົ່ວໄປມັນໂອເຄໄງ ເອົາອັນນັ້ນເອົານີ້ມາສ້ອມມາເບິ່ງກໍໄດ້ ແຕ່ພວກນີ້ມັນຕ້ອງເຂົ້າສູນ. ເຂົ້າສູນຢ່າງດຽວ ຫຼືຕ້ອງອາໄຫຼ່ຂອງເຂົາເອງຈັ່ງຊີ້ນະ. ໂອ້ ແຕ່ຢາງເສັ້ນໜຶ່ງຂອງວິຊາກໍ 20,000 ລະເດ້. ສະເພາະຢາງຫັ້ນນະ. ສີ່ເສັ້ນເທົ່າໃດລະຕົວະ? ຊື້ຢາງລົດ ຊື້ຢາງລົດລໍ້ໜຶ່ງໄດ້ມໍໄຊເປັນຄັນນະ. ຊື້ຫຼັງຄາໄວ້ໃຫ້ໄວ້ມະນຸດທັບກໍໄດ້ເດ້ນະ. ໂອ້ ສະເພາະຢາງລົດນີ້ນະ. ເອີ ໄດ້ຫຼັງຄາໃຫ້ມະນຸດທັບ ຫຼັງຄາບ້ານໃຫ້ມະນຸດທັບເລີຍ. ລາວແອ້ມໄວ້ ລາວຈັ່ງຊິບໍ່ໄດ້ອອກມາໃສມາໃສອີ່ຫຍັງຫຼາຍ. ໂອ້ ປ້າ ເພິ່ນພີ່ນ້ອງ ຖະໜົນ ວ້າວ ພີ່ນ້ອງ ພີ່ນ້ອງ ທາງດ່ວນປະເທດໄທງາມອີ່ຫຼີນີ້. ອັນນີ້ໄຟນີ້ມັນກໍຕັ້ງສະວິດເປີດປິດເປັນເວລາ. ບໍ່? ມັນຈະມີກ່ອງຄວບຄຸມ ເພາະວ່າພວກນີ້ມັນບໍ່ແມ່ນໄຟໂຊລາເຊວ ເພາະວ່າຕັ້ງແຕ່ເຮັດຕອນນີ້ໂຊລາເຊວບໍ່ທັນເຂົ້າມາ ໄຟສ່ອງສະຫວ່າງ. ຄືມືດພໍທົ່ວໆ ຈັກໜ້ອຍນີ້ປະມານ 6 ໂມງກວ່າໆເນາະ. ມັນກໍມີກ່ອງຄວບຄຸມ ເຂົາກໍຕັ້ງເວລາໄວ້ ເປີດອັດຕະໂນມັດເລີຍເນາະ. ມັນກໍເປີດຕິ່ງອັດຕະໂນມັດ. ໂອ້ ນີ້ ຍາມເປັນໄອ້ຝົນຕົກເປັນຫຍັງ ຖ້າມັນຂັດຂ້ອງ ເຂົາເຈົ້າກໍຈະໄປເຫັນຊ່າງເຂົາຢືນຢູ່ຄອມຢູ່ຕູ້ ໄຟດັບ ເຂົາກໍໄປແກ້. ໂອ້ ນີ້ເນາະ ຄືຄວາມຮູ້ອີກຢ່າງໜຶ່ງເນາະພີ່ນ້ອງ. ກາງເວັນບໍ່ ເພິ່ນຍັງວ່າປະເທດໄທນີ້ ກາງຄືນສ່ຳກາງເວັນ. ເອີ ໄປທາງໃດກໍບໍ່ໄດ້ຢ້ານ ສະຫວ່າງເບິດ. ເບິ່ງແຕ່ຍ່າງນຳຊອຍນີ້ ມັນຍ່າງມາຮອດໜ້າເຊເວັ່ນກໍແຈ້ງແຕ່ປາງ. ເອີ ບໍ່ເປັນຕາຢ້ານ. ເບິ່ງພີ່ນ້ອງກ່ອນ. ຜີນີ້ບໍ່ຢ້ານ ຢ້ານແຕ່ຄົນລະຕົວະ. ນີ້ ມີແຕ່ຕຶກສູງໆ. ນີ້ຈັ່ງຊີ້ ເບິ່ງປ້າຍມັນເອົາໃສ່ ໂຕໂຍຕ້າ ແລ້ວກໍເບັນ ປ້າຍຈັ່ງຊີ້ ເປັນປ້າຍ ປ້າຍປະມູນ ເລກສວຍງາມ. ອໍ ຄັບ. ເລກອາດຊິເຂົ້າມົງຄົນກັບໄອ້ຄົນຂັບ ຫຼືຈັ່ງໃດຈັ່ງໜຶ່ງຊີ້ນະ. ອໍ ເອົາໄປປະມູນເລກມາ. ເອີ ອັນບ້ານຜົມນີ້ ໂອ້ ໄດ້ຂັບລົດໄດ້ນີ້ ພວງກຸນແຈຫ້ອຍຢູ່ໃນຂ້ອງໃສ່ແອວ ແລະ ເໜັບໃນ ເສື້ອເໜັບໃນ. ເອີ ເສື້ອເໜັບໃນ ໃສ່ເສື້ອເຊີດເຂົ້າໄປນິດໜຶ່ງ. ພວງກຸນແຈນີ້ບໍ່ເອົາເຂົ້າຖົງສົ້ງໄວ້ ບໍ່ໄດ້ ຫ້ອຍໄວ້ເລີຍ ຂ້ອງບ່ອນຫູສົ້ງຫັ້ນເດ້. ຍ່າງນີ້ທຳທ່າຍ່າງໃຫ້ຫັນໆ ໃຫ້ມັນຟັດຕົງເລັງຕົງເລັງ ເຂົາຈັ່ງຮູ້ວ່າມີກຸນແຈລົດນີ້. ໂຊລົດເດ້. ຖ້າບໍ່ພໍນີ້ ຈັກກຸນແຈບ້ານ ຈັກກຸນແຈຫຍັງໃສ່ລົງໄປ ໃສ່ລົງໄປ ມາລຸມປຸງປົວເຂົ້າໄປ. ໂອ້ຍ ຈັກກຸນແຈອີ່ສັງແດ່. ເອີ ເຂົາຊິໄດ້ຮູ້. ເອີ ເຂົາຊິໄດ້ຮູ້ໄວ້ວ່າ ອໍ ຖ້າໄປຮອດແລ້ວ ໄປກິນງານລ້ຽງນີ້ ນັ່ງຢູ່ໂຕະນີ້ ຖ້າເອົາກາງເກງ ເອົາເສື້ອບໍ່ທັບໃນນີ້ ຖ້ານັ່ງລົງໂຕະນີ້ ມັນເສື້ອມັນຊິປົກກາງເກງ ເສື້ອປົກກຸນແຈ ປົກພວງກຸນແຈ ເຂົາຊິບໍ່ຮູ້ ເຂົາຊິບໍ່ຮູ້ເວີຍ. ຕ້ອງທັບໃນໄວ້. ແຮ່ງດີແບບວ່າຂີ່ແບບວ່າພວກກັນວິໂກ້ບໍ່ ພວກກັນ ໂອ້ ລົດຫຼູໆເລັກນ້ອຍ. ເອີ ລົດຫຼູໆແດ່ນິດໜຶ່ງນີ້ ຄັນແບບນີ້ແຮ່ງໜັກນີ້ ບໍ່ນັ່ງພ້ອມ ໃສ່ຄັດມັນເຫຼືອມາບໆລົງມາ ທັບໃນຫວີຜົມເປີຍເລີຍວ່າ. ໂອ້ຍ ແນ່ນອນອີ່ຫຼີ. ນີ້ເບິ່ງເອົາ ຖະໜົນຫົນທາງບ້ານເພິ່ນພີ່ນ້ອງເອີຍ. ເອີ ມັນສວຍມັນງາມມາເລີຍ. ນີ້ກໍຊິລົງທາງດ່ວນຮອດບ້ານບ່າວສະໝາຍອີກແລ້ວພີ່ນ້ອງ. ບ່າວສະໝາຍຊິພາໄປເບິ່ງຕຶກອັນນັ້ນເນາະພີ່ນ້ອງເນາະ ຕຶກອີ່ຫຍັງວະ ຕຶກ ສຕງ ບໍ່ແມ່ນ ຕຶກ ບາງກອກມໍ ເອີ ຫ້າງ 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 ແບງຄອກມໍ ແບງຄອກມໍ ແບງຄອກມໍ. ນີ້ພີ່ນ້ອງ ລົງທາງດ່ວນ ປິດ ນັ້ນ ພີ່ນ້ອງ ເປັນໃດ ບ່າວສະໝາຍມີພະລັງພິເສດພຸ້ນເດ້ ໄປກັນເລີຍ ເອີ ບໍ່ມີຄົນຍາມເນາະ ບໍ່ມີແບບວ່າ ເຂົາມີນັ່ງເບິ່ງຫ່າງໆ ເກີດມັນບໍ່ເປີດ ເຂົາກໍມາບໍລິການຕິກໃຫ້ ແຕ່ວ່າຢູ່ໃນຕູ້ເກັບເງິນນະ ເຂົາມີຄົນດູແລຕ່າງຫາກ. ເບິ່ງພີ່ນ້ອງ ຊິບໍ່ໃຫ້ວ່າບ່າວສະໝາຍສະອອນທາງເພິ່ນໄປໄດ້ ພວກລົມໄກວກັນຢູ່ ບຸລຸມປຸບປັບ ໂອ້ໂຫ ນີ້ແລ່ນແຕ່ເທິງໆ ເບິ່ງໂຄງສ້າງທາງລ່າງເຂົາເບິ່ງ ອໍ ຖະໜົນ ປູນແທ່ນມາວາງເຫຼັກ ຖະໜົນງາມກະທຸນບັດນີ້ ຖະໜົນງາມກະທຸນເດ້ນີ້ເນາະ. ໂອ້ຍ ສີກອອກມາແລ້ວກໍມາແງບເຂົ້າກັນ ເບິ່ງຄານເລີຍນີ້ ລົດຄອນເທນເນີແລ່ນໄດ້ ແຂງປານໃດແຕ່ວ່າ ເນາະ ຄວາມແຂງແກ່ງ ຄວາມທົນທານ ນີ້ຄືສ້າງແບບວ່າສ້າງມາດຕະຖານເລີຍນະເນາະ. ຜູ້ໃດເປັນຈັກປີພຸ້ນແລ້ວ ເບິ່ງແຕ່ເທິງໆ ມັນມີໄຟ ມີຖະໜົນ ມັນກໍງາມ ເບິ່ງຂ້າງລ່າງໂຄງສ້າງມັນຈັກປີແລ້ວບຸນີ້ ບູລະພາວິຖີນີ້ ຈຳບໍ່ໄດ້ ກໍຊິຫຼາຍປີແລ້ວເນາະ ຫຼາຍປີແລ້ວ. ສາມາດເຮັດກັນຝົນໄດ້ ກັນແດດໄດ້ ແມ່ນ ມີປະໂຫຍດເນາະ ການເອົາທາງດ່ວນມາກັນໄວ້ ຄົນຂ້າມບໍ່ໄດ້ກໍເຮັດສະພານລອຍຂ້າມມາໃຫ້. ອໍ ນີ້ເນາະ ຕັດທາງຄົນເນາະ ຕ້ອງເຮັດໃຫ້ເຂົາຍ່າງທ່ຽວໄດ້ຕົວະ. ເອີ ເບິ່ງຢູ່ນີ້ແລ້ວລະ ມຸດດິນໄປ ໂອ້ຍ ມະນຸດຖ້ຳ ກ່ອນຈະຂ້າມຖະໜົນເບິ່ງ ແນມເບິ່ງຊ້າຍເບິ່ງຂວາເດ້ ລົດບໍ່ມີປຶບ ເປົ່ານົກຫວີດປິດວ່າຕິ ເອີ ແລ່ນ ແລ້ວແລ່ນຂ້າມຖະໜົນນະ ຫ້າມຢຸດ ເອີຍ ທາງມ້າລາຍຍັງບໍ່ມີຫະ ບໍ່ ມີທາງມ້າລາຍບໍ່? ຍັງບໍ່ເຮັດທາງມ້າລາຍ ທາງບ່ອນຄົນຂ້າມຊັ້ນນະ ຢຸດ ແລ້ວຢູ່ໜ້າໂຮງຮຽນໂຮງຫຍັງມີທາງມ້າລາຍບໍ່ຊັ້ນ? ໜ້າຊິມີ ຈັ່ງຊັ້ນນະ ຊິມີເດ້ເນາະ ຄັນຢູ່ໃນເມືອງມີ ແຕ່ວ່າຢູ່ແຖວແບບວ່າບ້ານແບບສະໝາຍຢູ່ແຖວ ຕ່າງຈັງຫວັດນີ້ ເອີ ບໍ່ມີ. ອໍ ຢ່າງໜ້ອຍກໍເຮັດກັ້ນກາງໄວ້ໃຫ້ຄົນຮູ້ຈັກ ປ້າຍ ຕິດປ້າຍໄວ້ຕົວະເນາະ ແມ່ນ ຄວາມປອດໄພ ອັນນີ້ບໍ່ມີ ບໍ່ໄດ້ເຮັດ ເພາະວ່າກາງເວັນມັນສະຫວ່າງຕານະ ເຂົ້າໃຈບໍ່? ບໍ່ມີເງິນເຮັດ. ເຮົາກໍເປັນນີ້ເດ້ ໄດ້ຂ່າວວ່າຫຍັງ ເຂົາເຈົ້າວ່າຫຍັງ ມະນຸດຖ້ຳ ຖ້ຳເພິ່ນສີທອງແມ່ນບໍ່? ໄປເອົານຳເພິ່ນຕິ ຂຸດບໍ່ເງິນບໍ່ທອງຫັ້ນແຫຼະ ຂຸດບໍ່ເງິນບໍ່ທອງເລີຍ ລາວກໍພັດທະນາແຕ່ບ່ອນລາວຢູ່ຫັ້ນແຫຼະ. ເຂົາເອີ້ນຫຍັງ ເຂົາເອີ້ນຫຍັງ ປູສົມເຝົ້າຊັບບໍ່? ແມ່ນ ບໍ່ແບ່ງໃຫ້ຜູ້ໃດເລີຍຕອນນີ້. ເອີ ພັດທະນາແຕ່ບ່ອນຫ້ອງລາວຢູ່ ແລະ ພັດທະນາແຕ່ຢູ່ໃນຖ້ຳ ບໍ່ໄດ້ອອກມາເບິ່ງຂ້າງນອກເນາະ. ນີ້ບໍ່ ລາວເບິ່ງຄານຂອງເຂົາແດ່ ແລ້ວໄປເຮັດຄານຖ້ຳລາວໄວ້ ມັນຊິຖະຫຼົ່ມ. ສ້າງຖ້ຳໄດ້ປະມານຢູ່ປະມານພັນກວ່າຖ້ຳພຸ້ນລະມັ້ງນີ້. ນີ້ໆ ພີ່ນ້ອງເບິ່ງເອົານີ້ ໂອ້ ນີ້ໆ ແບບຄົນໝໍ້ ເພິ່ນສ້າງເນາະ ໃຫຍ່ອີ່ຫຼີ ໃຫຍ່ກະເດຍກະດໍ ເອີ ນີ້ຕັ້ງແຕ່ບ່ອນແອ້ມກຳແພງນີ້ເນາະ ໂອ້ ອັນນີ້ກໍຊິເຫັນແບບວ່າພໍຖູໆໆເນາະພີ່ນ້ອງ ນີ້ພີ່ນ້ອງເອີຍ ອໍ ເລີ່ມເປັນຮູບຮ່າງແລ້ວເນາະ. ມາທ່ຽວຫາດ ບໍ່ໄດ້ ມັນເສັດແລ້ວ ບໍ່ໄດ້ມາທ່ຽວຄືຊິມ່ວນດີເນາະ. ບໍ່ໄດ້ມາທ່ຽວແຖວນີ້ກໍ ຄັນມັນແລ້ວແລ້ວກໍບໍ່ໄດ້ມາທ່ຽວແຖວນີ້ກໍ ທັກທາຍຫາບ່າວສົມໝາຍໄດ້ເດີຄັບເດີ. ບ່າວສົມໝາຍຢູ່ໃກ້ໆແຖວນີ້ແຫຼະ ນີ້ເນາະ. ເອົາ ພີ່ນ້ອງ ຄລິບນີ້ກໍຝາກພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະ. ເປັນເລື່ອງຖ່າຍແຕ່ຖະໜົນໃຫ້ພີ່ນ້ອງເບິ່ງນີ້ແຫຼະພີ່ນ້ອງ ເພາະວ່າບ່າວສົມໝາຍກໍຊີວິດຕິດກັບແຕ່ຖະໜົນ. ຂົນສົ່ງກໍຢູ່ກັບຖະໜົນເນາະ. ແມ່ນ ຂົນສົ່ງເນາະ ກໍຢູ່ກັບຖະໜົນ. ຂອບຄຸນພີ່ນ້ອງທັງຝັ່ງໄທຝັ່ງລາວເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ. ບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.